ກອງປະຊຸມເຜີຍແຜ່ກ່ຽວກັບວຽກງານມາດຕະການ ແລະ ວັດແທກໃຫ້ກັບຜູ້ປະກອບການພະນັກງານຫຼັກແຫຼ່ງ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມິຖຸນາ 2025 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານ ພູສອນ ທະລາພອນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ວຽງຄຳ ສອນສິງໄຊ ຮອງຫົວໜ້າກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າແຂວງ, ມີບັນດາຕາງໜ້າຂະແໜງການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງຂັ້ນສູນກາງທ້ອງຖິ່ນ, ພ້ອມດ້ວຍຜູ້ປະກອບການກຸ່ມປູກຢາງພາລາ, ກຸ່ມຮັບຊື້, ຕາງໜ້າໂຮງງານແປຮູບຢາງພາລາພາຍໃນແຂວງເຂົ້າຮ່ວມ. ຕະຫຼອດໄລຍະຜ່ານມາ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ຄວາມສຳຄັນຕໍ່ກັບການຊຸກຍູ້ສົ່ງເສີມການຜະລິດພາຍໃນລາວຕະຫຼອດມາ. ການສົ່ງເສີມການປູກ ແລະ ການຜະລິດຢາງພາລາໃນທົ່ວປະເທດໃນໄລຍະຜ່ານມາ ແມ່ນມີເນື້ອທີ່ລວມທັງໝົດປະມານເກືອບ 300,000 ກວ່າເຮັກຕາ, ກວມເອົາພື້ນທີ່ປູກຢາງພາລາ 16 ແຂວງ, ເນື້ອທີ່ກຣີດຢາງໄດ້ມີປະມານ 220,000 ກວ່າເຮັກຕາ, ກວມເອົາ 75% ຂອງເນື້ອທີ່ປູກຢາງທັງໝົດ. ໃນປີ 2021 ມີໂຮງງານແປຮູບຢາງພາລາເປັນແຜ່ນ ແລະ ເປັນກ້ອນ ລວມທັງໝົດຈຳນວນ 39 ໂຮງງານ ກະຈາຍຢູ່ຕັ້ງແຕ່ເໜືອຮອດໃຕ້. ໃນພິທີ, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງໄດ້ຂຶ້ນລາຍງານສະພາບລວມກ່ຽວກັບການຈັດຕັ້ງປະຕິບັດວຽກງານຂອງສູນຄົ້ນຄວ້າວິໄຈຢາງພາລາ ແລະ ພືດກະສິກຳລາວ ຮ່ວມມືລາວ-ຈີນ, ວຽກງານມາດຕະຖານຢາງພາລາ, ຂັ້ນຕອນການຢັ້ງຢືນມາດຕະຖານຄຸນນະພາບຜະລິດຕະພັນຢາງພາລາ ແລະ ເຕັກນິກວິທີການ, ການເລືອກສາຍພັນ, ການດູແລບົວລະບັດຮັກສາພືດພັນໄມ້ ແລະ ອື່ນໆ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້ເຂົ້າໃຈເພີ່ມເຕີມແກ່ຄະນະຮັບຜິດຊອບຂະແໜງການທີ່ກ່ຽວຂ້ອງ, ພ້ອມດ້ວຍບັນດາກຸ່ມປູກ, ກຸ່ມຮັບຊື້ ແລະ ກຸ່ມການຜະລິດແປຮູບຢາງພາລາ ໃຫ້ເຫັນໄດ້ຄວາມໝາຍຄວາມສຳຄັນຕໍ່ກັບການຈັດຕັ້ງປະຕິບັດວຽກງານການກວດກາວິໄຈ ແລະ ຢັ້ງຢືນຄຸນນະພາບຢາງພາລາ ໃຫ້ມີຄວາມຖືກຕ້ອງຕາມກົດໝາຍ, ລະບຽບ ແລະ ມາດຕະຖານທີ່ກ່ຽວຂ້ອງ, ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງລັດ, ເອກະຊົນ ຕະຫຼອດຮອດຜູ້ຜະລິດ ສາມາດປຸງແຕ່ງຢາງພາລາ ພ້ອມທັງນຳເຂົ້າ, ສົ່ງອອກ, ສົ່ງຜ່ານ ແລະ ຈຳໜ່າຍ ໄດ້ຈັດຕັ້ງປະຕິບັດເປັນເອກະພາບໃນຂອບເຂດທົ່ວປະເທດ, ແນໃສ່ຍົກລະດັບຄວາມໂປ່ງໃສດ້ານການຢັ້ງຢືນຄຸນນະພາບຢາງພາລາໃຫ້ມີຄວາມສອດຄ່ອງກັບກົດໝາຍ, ລະບຽບ ແລະ ໄດ້ມາດຕະຖານແຫ່ງຊາດ, ພາກພື້ນ ແລະ ສາກົນ.